ສະບາຍດີ, ມື້ນີ້ມາສານລາຍໃບໄມ້ເນາະ, ຊິເປັນຈັ່ງໃດຕິດຕາມໄປນຳກັນ. ເຮົາໃສ່ຕອກຂ້າງລະ 43 ເສັ້ນ. ບາດນີ້ເສັ້ນທີໜຶ່ງນີ້ ເຮົາເອົາເສັ້ນເຄິ່ງກາງນີ້ລົງເນາະ, ໝາຍຄວາມວ່າຂ້າມໜຶ່ງເສັ້ນເຄິ່ງກາງນີ້ ເສັ້ນທີໜຶ່ງນີ້ເນາະ, ເສັ້ນທີ່ຢູ່ເຄິ່ງກາງເອົາລົງ. ເສັ້ນທີສອງນີ້ເຮົາກໍເອົາລົງສາມເສັ້ນຢູ່ເຄິ່ງກາງນັ້ນ, ລົງສາມເສັ້ນຢູ່ເຄິ່ງກາງ. ເສັ້ນທີສາມເຮົາກໍເອົາລົງຫ້າເສັ້ນຢູ່ເຄິ່ງກາງນັ້ນ. ທັງສອງຂ້າງມັນກໍຈະເປັນຍົກ 19 ເສັ້ນ, ຍົກ 19 ເສັ້ນ ແລ້ວກໍລົງຫ້າ ແລ້ວກໍຍົກ 19 ນີ້ເນາະ, ຂ້າມຫ້າຍົກ 19 ເນາະ. ບາດນີ້ເສັ້ນທີສີ່ກໍຂ້າມ 18 ບໍ່ແມ່ນເນາະ, ຍົກ 18 ຂ້າມສາມ ຂໍອະໄພຫຼາຍໆ, ຍົກ 18 ຂ້າມສາມ ແລ້ວກໍຍົກໜຶ່ງຂ້າມສາມ ແລ້ວກໍມາຍົກ 18. ເສັ້ນທີຫ້າກໍຍົກ 17 ຂ້າມສາມ ຍົກສາມຂ້າມສາມ ແລ້ວກໍຍົກ 17. ເສັ້ນທີຫົກ ຍົກ 16 ຂ້າມສາມ ຍົກຫ້າຂ້າມສາມ ແລ້ວກໍຍົກ 16. ເສັ້ນທີເຈັດ ຍົກ 15 ຂ້າມສາມ ຍົກສາມຂ້າມໜຶ່ງ ຍົກສາມຂ້າມສາມ ຍົກ 15. ເສັ້ນທີແປດ ຍົກ 14 ຂ້າມສາມ ຍົກສາມຂ້າມສາມ ຍົກສາມຂ້າມສາມ ຍົກ 14 ເປັນເສັ້ນເຄິ່ງກາງແລ້ວນີ້ ເສັ້ນເຄິ່ງກາງ. ຖ້າຢາກສານຂຶ້ນເທິງ ເຮົາກໍຕ້ອງເບິ່ງລົງມາລຸ່ມ, ສານຂຶ້ນເທິງເບິ່ງທາງລຸ່ມ ເປັນເສັ້ນເຄິ່ງຄືເນາະ, ສານໄປໜ້າໃຫ້ເບິ່ງທາງຫຼັງ. ເອົາ ສືບຕໍ່ EP ໜ້າເດີ້.